ສຳລັບປາທີ່ມາປ່ອຍໃນຄັ້ງນີ້ກໍຢູ່ປະມານ 50,000 ໂຕພີ່ນ້ອງ ຈະມີຫຼາຍຊະນິດປາ ຫຼາຍພັນປາ ຢູ່ປະມານ 50,000 ໂຕນັ້ນເອງ. ທາງພາຍຫຼັງທີ່ພວກເຮົາໄດ້ປ່ອຍປາສຳເລັດເສັດສິ້ນເນາະ. ໂອ້ ບໍ່ໄດ້ມາດົນລະພີ່ນ້ອງ ຢູ່ໃກ້ຊື່ໆ ມາເບິ່ງພິທີປ່ອຍປາຂອງເພິ່ນພີ່ນ້ອງ. ໂອ້ ເພິ່ນກໍມີລົດຮັບສົ່ງຫັ້ນແຫຼະ ແຕ່ວ່າເຮົາສຳພັດຢາກຍ່າງຊົມວິວໄປນຳຊັ້ນນະ ກໍເລີຍຍ່າງໄປ. ບັນຍາກາດດີຕອນເຊົ້າພີ່ນ້ອງ ວັນທີ 10 ເດືອນກໍລະກົດ ປີ 2026. ເບິ່ງພິທີປ່ອຍປາຂອງເພິ່ນກ່ອນພີ່ນ້ອງ ແປັບໜຶ່ງ. ເອົາວຽກເບົາໆ ມາເລົ່າສູ່ກັນຟັງພີ່ນ້ອງ ຢູ່ເຂດບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ ຢູ່ກັບໜອງເຊື່ອມ ສຳລັບຫໍພິພິທະພັນສິລະປະລາວ ປ່ອຍຢູ່ໜອງເຊື່ອມພີ່ນ້ອງ ວ່າຈະເປັນຄືແນວໃດ ດຽວເຮົາໄປຕິດຕາມເບິ່ງນຳກັນ. ຕອນນີ້ເຮົາກຳລັງຍ່າງເຂົ້າໄປຫາພິທີຂອງເພິ່ນ ເພາະວ່າເພິ່ນປູດ້ວຍອັນເຫຼັກແຜ່ນ ກໍເລີຍເຮັດໃຫ້ສຽງດັງ. ມື້ກ່ອນນີ້ບໍ່ເປັນເຫຼັກແຜ່ນນີ້ຫວ່າເນາະ ຖ້າຫາກວ່າຈຳບໍ່ຜິດ ມື້ກ່ອນຈະເປັນແບບແຜ່ນເຊື້ອລາຫັ້ນນະ ມື້ກ່ອນເນາະ ຈະຄ້າຍໆແບບເປັນແບບແຜ່ນໄມ້ຝາເຊື້ອລາປະເພດນັ້ນ ແລ້ວເພິ່ນປ່ຽນໃໝ່ມາເປັນແຜ່ນເຫຼັກທັງໝົດມັ້ງນີ້ ສັງເກດເຫັນຄ້າຍໆແຜ່ນ ເປັນເຫຼັກແຜ່ນບາງໆ. ດຽວໄປເບິ່ງໃກ້ໆກ່ອນວ່າຈະມີໜ້ອຍຫຼາຍສ່ຳໃດ ແຂກມາຮ່ວມ. ຕາມການສອບຖາມຂໍ້ມູນທາງນາຍບ້ານເພິ່ນວ່າກໍມີ ທຳມະດາເພິ່ນກໍເຊີນທັງ 17 ໝູ່ບ້ານຫັ້ນລະຫວາ ກຸ່ມຕາແສງທ່າງ່ອນ. ມີລົດຮັບສົ່ງຟຣີພີ່ນ້ອງ ສະເພາະຊ່ວງເຊົ້ານີ້ເພິ່ນກໍຈະປິດນັກທ່ອງທ່ຽວກ່ອນເນາະ ສຳລັບຫໍພິພິທະພັນ. ຊ່ວງເຊົ້ານີ້ເພິ່ນຈະປິດກ່ອນ ເພື່ອເພິ່ນຈະເຮັດພິທີປ່ອຍປາ. ຫຼັງຈາກເສັດພິທີແລ້ວ ເພິ່ນຈັ່ງເປີດໃຫ້ນັກທ່ອງທ່ຽວເຂົ້າໄປທ່ຽວຊົມ ສຳລັບຫໍພິພິທະພັນສິລະປະລາວ. ໃຫ້ບັນລຸ 72 ລ້ານກວ່າໂຕ ຕາມແຜນຂອງກະຊວງກະສິກຳ ແລະ ສິ່ງແວດລ້ອມເວົ້າລວມ. ເວົ້າສະເພາະເມືອງໄຊທານີຂອງພວກເຮົາກຳລັງສ້າງຂະບວນການເພື່ອຜັນຂະຫຍາຍມະຕິຂອງປະຊຸມໃຫຍ່ ແລະ ແຜນພັດທະນາເສດຖະກິດຄັ້ງທີ 8 2025-2029 ໃຫ້ຂະຫຍາຍຕົວຕາມທິດກະສິກຳສະອາດ, ສີຂຽວ, ຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ, ເຮັດໃຫ້ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນສະເລ່ຍ 6 ຫາ 7 ເປີເຊັນຕໍ່ປີ, ຕາມໂຄງປະກອບເສດຖະກິດທາງດ້ານກະສິກຳໃຫ້ເພີ່ມຂຶ້ນ 4 ເປີເຊັນ ລະຫວ່າງ 9 ຫາ 11 ເປີເຊັນຂອງ GDP. ໃຫ້ເຂົ້າສູ່ລວງເລິກໃນການຜະລິດເພື່ອຄ້ຳປະກັນທາງດ້ານສະບຽງອາຫານໃຫ້ພຽງພໍເປັນສິນຄ້າສະໜອງຕະຫຼາດພາຍໃນ ແລະ ສົ່ງອອກຕ່າງແຂວງຈຳນວນໜຶ່ງ. ສູ້ຊົນສະໜອງທາດຊີ້ນໃຫ້ແກ່ສັງຄົມພາຍໃນເມືອງໄຊທານີໃຫ້ໄດ້ 17,000 ກວ່າໂຕນຕໍ່ປີ, ໂດຍສະເພາະຜະລິດຕະພັນປາ ແລະ ສັດນ້ຳໃຫ້ບັນລຸ 7,400 ກວ່າໂຕນຕໍ່ປີ, ກວມເອົາ 43.9 ເປີເຊັນຂອງຜົນຜະລິດທັງໝົດ. ສະເລ່ຍການບໍລິໂພກທາດຊີ້ນໃຫ້ໄດ້ 70 ກິໂລຕໍ່ຄົນຕໍ່ປີ ແລະ ມີສ່ວນແຮ່ໄວ້ເປັນສິນຄ້າ 900 ກວ່າໂຕນ. ເຊິ່ງໃນປີ 2026 ນີ້ ເມືອງໄຊທານີຂອງພວກເຮົາຈະມີແຜນປ່ອຍປາຫຼາຍກວ່າ 50,000 ກວ່າໂຕ. ເພື່ອບັນລຸຕົວເລກຄາດໝາຍທີ່ວາງໄວ້, ຄະນະບໍລິຫານງານພັກເມືອງໄຊທານີ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍອົງການປົກຄອງຕາແສງທ່າງ່ອນ ໄດ້ສົມທົບກັບຫໍພິພິທະພັນສິລະປະລາວ ຈັດພິທີປ່ອຍປາ ແລະ ສັດນ້ຳ ໂດຍມີຈຸດປະສົງ ໜຶ່ງ ເພື່ອປູກຈິດສຳນຶກໃຫ້ແກ່ປະຊາຊົນບັນດາເຜົ່າ, ນ້ອງນ້ອຍເຍົາວະຊົນ, ອະນຸຊົນ ທຸກຊັ້ນຄົນມີສ່ວນຮ່ວມເຂົ້າໃຈ ແລະ ຮັບຮູ້ເຫັນຄວາມສຳຄັນກ່ຽວກັບວຽກງານປ່ອຍປາ ແລະ ອະນຸລັກສັດນ້ຳ, ສັດປ່າໃຫ້ຫຼາຍຂຶ້ນ. ສອງ ສ້າງຄວາມເຂົ້າໃຈໃນການປ່ອຍປາ ແລະ ສັດນ້ຳ ຄືນສູ່ແຫຼ່ງທຳມະຊາດ ເພື່ອຮັບປະກັນການຜະລິດ, ການສະໜອງປາ, ສັດນ້ຳໃຫ້ພຽງພໍ ແລະ ຜະລິດເປັນສິນຄ້າ ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກ ແລະ ສ້າງເສດຖະກິດຂອງເມືອງໄຊທານີໃຫ້ເຂັ້ມແຂງ ແລະ ນຳໃຊ້ຊັບພະຍາກອນຢ່າງຍືນຍົງ. ໃນວາລະໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພວກເຮົາມີຄວາມພາກພູມໃຈເປັນຢ່າງສູງ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕ້ອນຮັບທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປົກຄອງເມືອງໄຊທານີ ທີ່ໄດ້ໃຫ້ກຽດເຂົ້າຮ່ວມພິທີຄັ້ງນີ້. ຂໍສະແດງຄວາມຄຳນັບຊົມເຊີຍ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບທ່ານ ຜາວັນ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ ທີ່ໄດ້ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້. ຂໍສະແດງຄວາມຊົມເຊີຍ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບທ່ານ ວໍລະເດດ ໂຄດສີເມືອງ ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງເມືອງໄຊທານີ ທີ່ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້. ຂໍສະແດງຄວາມຄຳນັບ ແລະ ຊົມເຊີຍ ແລະ ຍິນດີຕ້ອນຮັບ ທ່ານ ພິສິດ ໄຊຍະທິດ ຜູ້ບໍລິຫານຫໍພິພິທະພັນສິລະປະລາວ ທີ່ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານຮອງເລຂາ, ຮອງຄະນະກຳມະການປົກຄອງເມືອງ, ບັນດາທ່ານກຳມະການປະຈຳພັກເມືອງ, ຄະນະພັກເມືອງ, ປະທານຕາແສງ, ຫົວໜ້າຂະແໜງການອ້ອມຂ້າງ, ພະແນກກະສິກຳສິ່ງແວດລ້ອມ, ນາຍບ້ານ, ນ້ອງນ້ອຍເຍົາວະຊົນ, ທ່ານຍິງທ່ານຊາຍ ແລະ ແຂກທີ່ມີກຽດກໍໃຫ້ເຂົ້າຮ່ວມຢ່າງພ້ອມພຽງ, ຂໍຊົມເຊີຍ. ຮຽນບັນດາທ່ານ, ບັນດາແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ແພງທັງຫຼາຍ, ເພື່ອເປັນການຕີລາຄາການຈັດຕັ້ງປະຕິບັດວຽກງານປ່ອຍປາ ແລະ ສັດນ້ຳປີ 2026 ຂອງເມືອງໄຊທານີໃຫ້ເປັນຂະບວນການຟົດຟື້ນ. ຕໍ່ໄປ, ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ເພັດສະຫວັນ ປະຖຳມະວົງ ກຳມະການພັກ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊທານີ ຂຶ້ນລາຍງານການກະກຽມການຈັດຕັ້ງປະຕິບັດການປ່ອຍປາ. ຂໍອະນຸຍາດຮຽນເຊີນ. ຮຽນທ່ານ ຖາວັນ ສີຫາວົງ ຮອງຫົວໜ້າພະແນກຊັບພະຍາກອນ ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ທີ່ນັບຖື, ຮຽນທ່ານ ພິສິດ ໄຊຍະທິດ ຜູ້ອຳນວຍການຫໍພິພິທະພັນລາວ ທີ່ນັບຖືຢ່າງສູງ. ຂໍຮຽນ ການປະຕິບັດຕາມກົດໝາຍນ້ຳ ແລະ ການປະມົງ ໃຫ້ປາກົດຜົນເປັນຈິງ ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສັດນ້ຳ ປາ ມີຄວາມສຳຄັນ ຈຳເປັນຫຼາຍຕໍ່ຊີວິດ ຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າ ກໍເປັນປັດໄຈໜຶ່ງສຳຄັນຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊທານີ ຊຶ່ງໄດ້ເອົາໃຈໃສ່ຊຸກຍູ້ຊາວກະສິກອນລ້ຽງປາແບບຄອບຄົວ ແບບປາ ມີການລ້ຽງປາ ແລະ ສັດນ້ຳ. ການລ້ຽງປາໃນໜອງມີເນື້ອທີ່ຢູ່ 226,000 ກວ່າເຮັກຕາ, ປ່ອຍປາແລ້ວ 5 ລ້ານ 5 ແສນກວ່າໂຕ. ປາລ້ຽງໃນໜອງທຳມະຊາດມີເນື້ອທີ່ຢູ່ 233,000 ກວ່າເຮັກຕາ, ປ່ອຍປາແລ້ວ 50,000 ໂຕ. ລ້ຽງປານິນປາກະຊັງເນາະ ມີຈຳນວນຢູ່ 2,285 ກະຊັງ, ປ່ອຍປາແລ້ວ 18 ລ້ານ 2 ແສນກວ່າໂຕ. ມີປາດຸກອ່າງອາລຸຊິງມົນເນາະ ມີຈຳນວນຢູ່ 236 ອ່າງ, ປ່ອຍປາແລ້ວ 2 ລ້ານ 3 ແສນກວ່າໂຕ. ງານພິທີປ່ອຍປາຂຶ້ນເປັນທາງການ ເພື່ອເປັນຂະບວນກວ້າງຂວາງ ນັບແຕ່ປີ 2021 ຈົນມາຮອດປັດຈຸບັນນີ້ ແລະ ການປ່ອຍປາ ແລະ ສັດນ້ຳອື່ນໆໄດ້ໄປແລ້ວຈຳນວນ 2,835,000 ກວ່າໂຕ. ສະເພາະປີ 2026 ເມືອງໄຊທານີຄາດຄະເນຈະປ່ອຍປາ ແລະ ສັດນ້ຳອື່ນໆ ເພື່ອໃຫ້ຄວາມອຸດົມສົມບູນ ເພື່ອເປັນປະຊາກອນປາໃຫ້ແຫຼ່ງນ້ຳທຳມະຊາດຫ້ວຍຮ່ອງຂອງບຶງ ໄດ້ປະມານ 80,000 ກວ່າໂຕ, ປ່ອຍເພື່ອຜະລິດ ແລະ ສະບຽງອາຫານຈຳນວນໜຶ່ງ 2 ລ້ານ 6 ແສນກວ່າໂຕ. ພິເສດສະເພາະການປ່ອຍປາ ແລະ ສັດນ້ຳໃນວັນທີ 13 ກໍລະກົດ 2026 ນີ້ ມີຈຳນວນ 50,000 ກວ່າໂຕ. ພ້ອມນີ້ກໍຮຽກຮ້ອງໃຫ້ພໍ່ແມ່ປະຊາຊົນ ຜູ້ໃຊ້ເຄື່ອງມືການຫາປາລັກສະນະທຳລາຍທຸກປະເພດ ເປັນຕົ້ນແມ່ນເຄື່ອງຊັອດ, ຢາເບື່ອ, ທາດເບື່ອຕ່າງໆ, ເຄື່ອງມືທີ່ມີລັກສະນະດັບສູນປະເພດປາ. ອີກເທື່ອໜຶ່ງ, ຂ້າພະເຈົ້າຕາງໜ້າທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊທານີ ຂໍສະແດງຄວາມຂອບໃຈມາຍັງການນຳຂັ້ນເທິງແຂກເຂົ້າຮ່ວມໃນພິທີດັ່ງກ່າວນີ້ ໃນການຄຸ້ມຄອງປົກປັກຮັກສາ ພັດທະນາແຫຼ່ງນ້ຳ, ສັດນ້ຳ ເພື່ອໃຫ້ຈະເລີນເກີດຮຸ່ງເຮືອງຂຶ້ນ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນມາຍັງບັນດາທ່ານການນຳພັກລັດ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ, ພໍ່ແມ່ປະຊາຊົນທີ່ຮັກແພງທັງຫຼາຍ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກຕະຫຼອດຊີວິດຄອບຄົວ. ຂໍຂອບໃຈການລາຍງານການຈັດຕັ້ງປະຕິບັດ. ເພື່ອເຮັດໃຫ້ພິທີປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປີ 2026 ເຕັມໄປດ້ວຍບັນຍາກາດຟົດຟື້ນ, ມີຄວາມໝາຍຄວາມສຳຄັນ. ຕໍ່ໄປ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກເມືອງໄຊທານີ, ປະທານຄະນະກຳມະການປົກຄອງເມືອງໄຊທານີ ຂຶ້ນກ່າວເປີດພິທີວັນປ່ອຍປາ ແລະ ສັດນ້ຳແຫ່ງຊາດປີ 2026 ຂອງເມືອງໄຊທານີຂອງພວກເຮົາຢ່າງເປັນທາງການ. ຂໍອະນຸຍາດຮຽນເຊີນ. ຮຽນທ່ານ ຖາວັນ ສາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງທີ່ນັບຖື, ຂໍຮຽນທ່ານ ພິສິດ ໄຊຍະທິບ ປະທານຜູ້ບໍລິຫານບໍລິສັດຫໍສິລະປະໄມ້ລາວ ເຊິ່ງຕັ້ງຢູ່ບ້ານໂນນສະອາດ ກໍຄືສະຖານທີ່ແຫ່ງນີ້ທີ່ພວກເຮົາໄດ້ມາອາໄສຈັດງານປ່ອຍປາປະຈຳປີເນາະ. ຂໍຮຽນທາງອະດີດການນຳນະຄອນຫຼວງວຽງຈັນ ພ້ອມດ້ວຍບັນດາທ່ານຄະນະປະຈຳພັກເມືອງ, ຄ ຄະນະພັກ ຫົວໜ້າຫ້ອງການ ບັນດາທ່ານແຂກທີ່ມີກຽດ ທີ່ເຂົ້າຮ່ວມໃນພິທີປ່ອຍປາປະຈຳປີ 2026 ທີ່ນັບຖື ແລະ ຮັກແພງ ດັ່ງທີ່ພວກເຮົາຮັບຊາບ ຮັບຮູ້ ແລະ ເຂົ້າໃຈນຳກັນວ່າ ໃນວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ. ຄະນະພັກ ຄະນະອົງການປົກຄອງເມືອງໄຊທານີ ຈຶ່ງໄດ້ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ກະກຽມ ຫ້າງຫາກະກຽມ ເພື່ອຈັດພິທີປ່ອຍປາສັດນ້ຳຂຶ້ນຢ່າງເປັນທາງການ. ພວກຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມອົບອຸ່ນທີ່ໄດ້ຕ້ອນຮັບບັນດາສະຫາຍການນຳຂັ້ນນະຄອນຫຼວງວຽງຈັນ ເຊິ່ງເປັນການປະກອບສ່ວນຂອງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໄຊທານີ ແລະ ຜູ້ປະກອບການຕ່າງໆທີ່ດຳເນີນທຸລະກິດ ຫຼືວ່າຜູ້ປະກອບການເພາະພັນປາເນາະ ທີ່ນຳມາປະກອບສ່ວນ. ປາທີ່ນຳມາປ່ອຍໃນມື້ນີ້ແມ່ນມີຫຼາກຫຼາຍສາຍພັນພື້ນເມືອງເນາະ ເປັນແນວພັນທີ່ຂະຫຍາຍຕົວໄດ້ດີເນາະ ຢູ່ໃນທຳມະຊາດ ກໍຄືປາທີ່ມີຄວາມແຂງແຮງທົນທານຕໍ່ສະພາບແວດລ້ອມເນາະ ບໍ່ມີຜົນກະທົບຕໍ່ຂອບເຂດດັ່ງກ່າວ. ຂ້າພະເຈົ້າໃນນາມຕາງໜ້າຄະນະກຳມະການອົງການປົກຄອງເມືອງໄຊທານີ ຂໍສະແດງຄວາມຊົມເຊີຍຜົນງານທຸກໆທ່ານ ທຸກໆພາກສ່ວນ ແລະ ພໍ່ແມ່ປະຊາຊົນທີ່ໄດ້ປະກອບສ່ວນສ້າງຂະບວນການໃນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ເພື່ອເປັນການຄຸ້ມຄອງ ປົກປັກຮັກສາ ພັດທະນາສັດນ້ຳໃຫ້ມີຄວາມອຸດົມສົມບູນ ແລະ ມີຄວາມຍືນຍົງ. ບັນດາທ່ານ ບັນດາສະຫາຍທີ່ນັບຖືຮັກແພງ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາພະນັກງານລັດຖະກອນ, ກຳລັງປະກອບອາວຸດ, ນັກທຸລະກິດ, ພໍ່ແມ່ປະຊາຊົນຊາວຕ່າງດ້າວ ທີ່ພວມດຳລົງຊີວິດຢູ່ໃນເມືອງໄຊທານີ ຈົ່ງພ້ອມກັນມີສ່ວນຮ່ວມເຂົ້າໃນການຮັກສາແນວພັນ ແລະ ສັດນ້ຳທີ່ໃກ້ຈະສູນພັນໄປຈາກທຳມະຊາດ. ມື້ນີ້ພວກເຮົາມາຮ່ວມແຮງຮ່ວມໃຈກັນປ່ອຍປາ ແລະ ສັດນ້ຳ. ມາຮອດເວລານີ້ໄດ້ເລີກງາມຍາມດີ, ຂ້າພະເຈົ້າຂໍຖືໂອກາດພິທີດັ່ງກ່າວ ແລະ ເຊີນບັນດາທ່ານຮ່ວມປ່ອຍປາສັດນ້ຳປະຈຳປີ 2026 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ງານພັກເມືອງໄຊທານີ, ປະທານຄະນະກຳມະການປົກຄອງເມືອງໄຊທານີ ທີ່ໄດ້ມີຄຳເຫັນ ແລະ ກ່າວເປີດໄປເນາະ. ຊັ້ນມາຮອດນີ້ເນາະ ວາລະເມືອງໄຊທານີກໍຖືວ່າໃກ້ຈະສິ້ນສຸດລົງແລ້ວເນາະ. ຕໍ່ໄປກໍຈະເປັນພິທີປ່ອຍປາ ແລະ ສັດນ້ຳຂອງການນຳທຸກພາກສ່ວນເນາະ ທີ່ທາງຄະນະຂອງການກະສິກຳສິ່ງແວດລ້ອມ ທີ່ພວກເຮົາໄດ້ຫ້າງຫາກະກຽມໄວ້ແລ້ວເນາະ. ຊັ້ນຈາກຜົນສຳເລັດເບື້ອງຕົ້ນເນາະ ໃນການຫ້າງຫາກະກຽມພິທີປ່ອຍປາເນາະ ການປະສານງານ ການກະກຽມລູກປາ ໃນວັນປ່ອຍປາເຮັດໃຫ້ມີຜົນສຳເລັດລຸລ່ວງຕາມຄາດໝາຍທີ່ວາງໄວ້. ຂ້າພະເຈົ້າຂໍອະນຸຍາດເຊີນຊວນບັນດາທ່ານແຂກທີ່ມີກຽດ ຕົບມືຕໍ່ຄວາມກຸ້ມລຸມ ຄວາມສາມັກຄີ ຄວາມເອົາ ຂໍຕົບມືຊົມເຊີຍເນາະ. ຊັ້ນມາຮອດນີ້ເນາະ ຂ້າພະເຈົ້າໃນນາມຄະນະຈັດຕັ້ງເນາະ ຖືວ່າຂໍສະແດງຄວາມຮູ້ບຸນຄຸນຢ່າງສູງເນາະ ໂດຍສະເພາະຕໍ່ການນຳຂອງເມືອງໄຊທານີເນາະ ໂດຍສະເພາະແມ່ນທ່ານ ເພັດສົມພອນ ແສນສີ ຮອງເລຂາຄະນະບໍລິຫານງານພັກ ປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍຄະນະທີ່ໄດ້ເຂົ້າຮ່ວມ ອວຍໄຊພອນທ່ານຈົ່ງມີສຸຂະພາບແຂງແຮງ ມີຜົນສຳເລັດຕໍ່ໜ້າທີ່ວຽກງານ. ອວຍໄຊພອນແກ່ບັນດາອະດີດການນຳນະຄອນຫຼວງ, ບັນດາທ່ານຄະນະປະຈຳພັກ, ກຳມະການພັກ, ການນຳພະແນກ, ບັນດາທ່ານແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍທັງໝົດທຸກທ່ານ, ນ້ອງນ້ອຍເຍົາວະຊົນ, ຂໍໃຫ້ທຸກທ່ານມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈເນາະ. ສຳລັບປາທີ່ມາປ່ອຍໃນຄັ້ງນີ້ກໍຢູ່ປະມານ 50,000 ໂຕພີ່ນ້ອງ, ຈະມີຫຼາຍຊະນິດປາ ຫຼາຍພັນປາ ຢູ່ປະມານ 50,000 ໂຕນັ້ນເອງ. ພາຍຫຼັງທີ່ພວກເຮົາໄດ້ປ່ອຍປາສຳເລັດເສັດສິ້ນເນາະ ເກັບຖົງໄວ້ເພື່ອເອົາໄວ້ໃຊ້ໃນອະນາຄົດເນາະ ບັນດາທ່ານ ເພື່ອຮັກສາສິ່ງແວດລ້ອມ. ທາງນ້ອງນ້ອຍເຍົາວະຊົນເຮົາກໍຊ່ວຍກັນເດີເນາະ ບັນດາທ່ານ. ບັນດາທ່ານໃດເນາະທີ່ຍັງບໍ່ໄດ້ປ່ອຍປາເນາະ ກໍເຊີນເອົາລູກປາໄປປ່ອຍ ເພາະວ່າປາຂອງພວກເຮົາກໍໄດ້ຫ່າງຫາຍກັນໄປເປັນຈຳນວນຫຼາຍເນາະ ທີ່ໄດ້ຮັບການສະໜັບສະໜູນຈາກລັດຖະບານ ທາງຜູ້ປະກອບການໃນເມືອງຂອງພວກເຮົາເນາະ. ຫານສັດເນາະ ຢູ່ໃນນະຄອນຫຼວງວຽງຈັນ ເພິ່ນປະກອບສ່ວນ 1 ລ້ານກີບເນາະ ແລ້ວກໍບໍລິສັດລາວຟີນິກພັດທະນາ ມູນຄ່າ 1 ລ້ານກີບ. ເອົາເນາະ ພາຍຫຼັງທີ່ວ່າພວກເຮົາໄດ້ສຳເລັດການປ່ອຍປາແລ້ວເນາະ ຂໍເຊີນການນຳຈາກນະຄອນຫຼວງ ການນຳຂັ້ນເມືອງ ບັນດາທ່ານທຸກທ່ານໄປຖ່າຍຮູບຢູ່ໜ້າຫໍສິລະປະລາວຂອງພວກເຮົາເນາະ ຂໍອະນຸຍາດ.